ປາດຕິໂທ ພໍ່ແມ່ພີ່ນ້ອງເອີຍເນາະ ທີ່ນີ້ມີຊື່ວ່າອະໄລ ສວຍງາມມາກ ລົດລາງ ພາຫະນະ ລົດ ເດີນທາງດ້ວຍຄວາມເປັນລະບຽບຮຽບຮ້ອຍ. ສະຫວັດດີຄັບ ສະບາຍດີພີ່ໆ FC ທຸກຄົນທຸກທ່ານ ເບິດທຸກຄົນທີ່ມາຮັບຊົມເບິ່ງບ່າວຫວ່າງເນາະ. ມື້ນີ້ບ່າວຫວ່າງຊິພາມາເບິ່ງ ພໍ່ແມ່ພີ່ນ້ອງ ນີ້ໆໆ ເຫັນບໍ່ ລົດ ພໍ່ແມ່ພີ່ນ້ອງ ລົດເພິ່ນຄືມາແລ່ນເປັນລະບຽບຮຽບຮ້ອຍ. ບ່າວຫວ່າງເຫັນແຕ່ນຳທີວີແລ້ວແບບນີ້ຫັ້ນ ບ່າວຫວ່າງເຫັນແຕ່ນຳທີວີເດີພີ່ນ້ອງເດີ. ເປັນຫຍັງຄືເວົ້າແນວນັ້ນ? ເພາະວ່າຢູ່ປະເທດລາວຫັ້ນ ເບິ່ງທີວີແລ້ວມັນຊິມີຊອດທີ່ເພິ່ນຖ່າຍຫົນທາງ ຖ່າຍລົດ ພໍ່ແມ່ພີ່ນ້ອງ ບ່າວຫວ່າງເຫັນແລ້ວບາດນີ້ນັ້ນ ປາດຕິໂທ ສວຍງາມຫຼາຍ. ອັນຕຶກທາງໜ້ານັ້ນນະ ເພິ່ນເອີ້ນວ່າແນວໃດ ພໍ່ແມ່ພີ່ນ້ອງ? ເພິ່ນເອີ້ນວ່າແນວໃດ? ສີຂຽວໆຫັ້ນນະເນາະ ແລ້ວກໍຕຶກສູງໆ ແລ້ວກໍຕຶກຂາວໆຫັ້ນແຫຼະ ເພິ່ນເອີ້ນວ່າແນວໃດຫັ້ນນະ? ຕຶກອີ່ຫຍັງຄືມາສວຍງາມແທ້? ປາດຕິໂທ ລົດລາງກະໄປເປັນສາຍເປັນສາຍ ພໍ່ແມ່ພີ່ນ້ອງ ເຍີຍຍ່າຍ ເຍີຍຍ່າຍ. ປະເທດເພິ່ນນະເປັນລະບຽບຮຽບຮ້ອຍເນາະ ປະເທດເພິ່ນນະ ການເດີນທາງເນາະ ຂອງພາຫະນະນະເປັນລະບຽບ ພໍ່ແມ່ພີ່ນ້ອງ. ປາດຕິໂທ ບ່າວຫວ່າງເອົາຄວາມຈົບຄວາມງາມຂອງເສັ້ນທາງມາໃຫ້ເບິ່ງ ພໍ່ແມ່ພີ່ນ້ອງ. ເສັ້ນທາງບ້ານເພິ່ນຄືມາໃຫຍ່ໂຕມະໂຫຖານແທ້ ອັນນີ້ໃຫຍ່ອະລັງການເນາະ. ໄປທຽບຢູ່ໃສກໍບໍ່ໄດ້ແຫຼະ ລະດັບນີ້ບໍ່ມີຮອດຄຸ້ມພຸ້ນແລ້ວເນາະ. ພວກຄຸ້ມ ພວກຈະລຸກຈະລິກນີ້ບໍ່ຄ່ອຍມີດອກເນາະ. ເບິ່ງຈາກຮູບພາບ ເບິ່ງຈາກການໄປການມາຂອງລົດ ພໍ່ແມ່ພີ່ນ້ອງ. ປາດຕິໂທ ມີແຕ່ຕຶກແຕ່ອັນນັ້ນເນາະ ອາຄານສູງ ມີແຕ່ໂຕງາມໆ ພໍ່ແມ່ພີ່ນ້ອງເນາະ ຕຶກສູງໆ ສຸດຍອດເລີຍເນາະ. ບໍ່ເຄີຍເຫັນເດີແບບນີ້ ພິລຶກພິໂລ ຄວາມຈົບຄວາມງາມ ປະເທດເພິ່ນນະ ສວຍງາມຫຼາຍ ພໍ່ແມ່ພີ່ນ້ອງເນາະ. ຄົນໄທກະຍິນດີຕ້ອນຮັບຄົນລາວສະເໝີເດີ ເພິ່ນວ່າ. FC ທຸກຄົນທຸກທ່ານເນາະ ທີ່ມາຮັບຊົມເບິ່ງຊ່ອງຢູທູບບ່າວຫວ່າງເນາະ. ບໍ່ຮູ້ຄືກັນເດ້ ພໍ່ແມ່ພີ່ນ້ອງ ວ່າສະຖານທີ່ແຫ່ງນີ້ນະ ຕັ້ງຢູ່ໃສນະ. ຊ່ອຍພໍ່ແມ່ພີ່ນ້ອງ FC ຊ່ອຍຄອມເມັນໃຫ້ບ່າວຫວ່າງແດ່ເດີເນາະ ບອກບ່າວຫວ່າງແດ່ ສະຖານທີ່ນີ້ນະ ຕັ້ງຢູ່ໃສເນາະ ຄືມາສວຍມາງາມແທ້. ເຄີຍໄປທ່ຽວລະບໍ່ ພໍ່ແມ່ພີ່ນ້ອງເນາະ? ເຄີຍຜ່ານໄປລະບໍ່ເນາະ? ຄັນຜູ້ໃດເຄີຍຜ່ານໄປແລ້ວກະ ຄວາມສວຍງາມນີ້ບໍ່ຢາກໃຫ້ເວົ້າເລີຍແຫຼະເນາະ. ມັນສວຍງາມອີ່ຫຼີອີ່ຫຼໍ ສວຍງາມເກີນຄຳບັນຍາຍ ເພິ່ນວ່ານະ. ຄືຄົນບ້ານນອກຄົນໜຶ່ງຄືຂ້ອຍນີ້ ບໍ່ເຄີຍເຫັນແຫຼະແບບນີ້ນະ ເຄີຍເຫັນແຕ່ຢູ່ນຳທີວີ. ອັນຊິໄປເຫັນໂຕຈິງນີ້ກະ ໂອ້ຍ ບໍ່ມີເງິນບໍ່ມີຄຳຊິໄປແຫຼະທຸກຄົນເອີຍເນາະ. ເພື່ອຊິຫາເງິນຫາຄຳໄດ້ ເບິ່ງໆໆ ຄ່ອຍເບິ່ງຄັກໆ. ນັ້ນແຫຼະທຸກຄົນ ຄວາມສວຍງາມຂອງປະເທດເພິ່ນນະເນາະ ສວຍງາມອີ່ຫຼີອີ່ຫຼໍ ພໍ່ແມ່ພີ່ນ້ອງ. ສວຍງາມອີ່ຫຼີອີ່ຫຼໍ ເບິ່ງລົດແລ່ນວຶ່ນວັ່ນວຶ່ນວັ່ນຢູ່ທຸກຄົນເອີຍ. ເຫັນແລ້ວກໍເປັນຕາສະອອນ ເປັນຕາດີໃຈເນາະ. ຕຶກທາງໜ້ານະກໍມີຊື່ຕຶກວ່າເລີະນະ ກໍມາສູງພິລຶກພິໂລແທ້ເນາະ ທັງສູງທັງໃຫຍ່ເນາະ ທັງໃຫຍ່ທັງຍາວ ທຸກຄົນເອີຍ. ບ່າວຫວ່າງກໍບໍ່ເຄີຍເຫັນເດີແບບນີ້ນະ. ພໍ່ແມ່ພີ່ນ້ອງກໍໜ້າຈະເຄີຍເຫັນແລ້ວເນາະ ໃຜທີ່ໄປທຳງານຢູ່ໄທຫັ້ນ ຫຼືວ່າ FC ຄົນໄທທີ່ຢູ່ໃນກຸງເທບມາ ກໍເພິ່ນກໍຊິເຄີຍເຫັນ ເພິ່ນກໍຊິເຄີຍໄປແຫຼະເນາະ. ມີຄືບ່າວຫວ່າງບໍ່ເຄີຍໄປໃສ ໄປຢູ່ ໄປເລັກໆນ້ອຍໆແຖວປະເທດລາວ ໄປປະເທດໄທກໍໄດ້ໄປຢູ່ ແຕ່ໄປຍັງບໍ່ທັນທົ່ວເນາະ. FC ເພິ່ນພາເລາະຫັ້ນນີ້ນີ້ ກະສວຍງາມເຕີບ ບ່ອນເພິ່ນພາໄປກະ ບໍ່ວ່າຈະເປັນລົງລິບ ຂີ່ລົດໄຟໃຕ້ດິນເນາະ. ອັນນີ້ຄືລົດຢູ່ໜ້າດິນເດີ ໂຕນີ້ເດີ ລົດເພິ່ນ ປາດຕິໂທ ບ້ານເພິ່ນນະທຸກຄົນ ບ້ານເພິ່ນນະລົດຫຼາຍຢູ່ ແຕ່ວ່າບ້ານເພິ່ນນະເປັນລະບຽບໃນການໄປມາຂອງຫົນທາງ. ເບິ່ງທາງກໍສາມເລນພຸ້ນເນາະ ໄປສາມເລນ ມາສາມເລນ ປະມານນີ້ບໍ ຫຼືວ່າໄປກັບບໍ? ຫວ່າງກໍບໍ່ແນ່ໃຈເດີພີ່ນ້ອງ ຫຼືວ່າເສັ້ນໄປຕ່າງຫາກ ເສັ້ນກັບຕ່າງຫາກບໍ? ຕິໂທ ສວຍງາມຫຼາຍເດີພີ່ນ້ອງເດີ. ເອົ້າ ເປັນຈັ່ງໃດກະຢ່າລືມຄອມເມັນເດີພີ່ນ້ອງວ່າ ບ່ອນນີ້ FC ເຄີຍໄປເດີບ່າວຫວ່າງ ບ່ອນນີ້ພໍ່ໃຫຍ່ເຄີຍໄປເດີບ່າວຫວ່າງ ບ່ອນນີ້ສາວເຄີຍໄປເດີ ບ່ອນນີ້ບ່າວເຄີຍໄປເດີ ວ່າຊັ້ນນະ. ໃຫ້ຄອມເມັນມາບອກບ່າວຫວ່າງແດ່ ຄົນບ້ານນອກຄອກນາມັນບໍ່ຮູ້ທຸກຄົນ ເນາະ ມັນບໍ່ຮູ້ ມັນບໍ່ເຄີຍເຫັນ ແລະ ຢາກຮູ້ຈັກເນາະ ຢາກຮູ້ຈັກ ຊ່ວຍແນະນຳ ຊ່ວຍບອກແດ່ ສະຖານທີ່ແຫ່ງນີ້ເນາະ ທີ່ຜ່ານມາຫັ້ນນະ ຢູ່ໃສ ທີ່ວິດີໂອບ່າວຫວ່າງໄດ້ເອົາລົງໄປຫັ້ນ ກໍຢາກໃຫ້ FC ໄດ້ເຫັນເນາະວ່າ ບັນຍາກາດຢູ່ທາງຝັ່ງໄທເນາະ ບາງທີຄົນລາວເບິ່ງກໍມີ ພໍ່ແມ່ພີ່ນ້ອງ. ນີ້ເລີຍເຂົາຈຶ່ງວ່າຫຼາຍໆຄົນກໍຢາກໄປທ່ຽວປະເທດໄທເນາະ ຢາກໄປທ່ຽວ ຢາກໄປເຫັນແບບນີ້ແຫຼະນີ້ ຄວາມສວຍງາມຂອງໃນເມືອງກໍຄືປະດັບປະດາໄປດ້ວຍລົດ ລົດລາງຍານພາຫະນະຕ່າງໆ ທຸກຄົນ. ອັນການປະດັບປະດາທາງເຂດບ້ານນອກນີ້ກໍຄືມີແຕ່ທົ່ງໄຮ່ທົ່ງນາ ມີແຕ່ຫຍ້າ ມີແຕ່ງົວ ມີແຕ່ຄວາຍເນາະ. ສ່ວນໜ້ອຍລະຈະເຫັນລົດລາງຫຼາຍໆ ແບບທີ່ບ່າວຫວ່າງລົງໄປຫັ້ນເນາະ ສ່ວນຫຼາຍລະແມ່ນເຫັນແຕ່ງົວກັບຄວາຍເນາະ ເຫັນແຕ່ສັດສີ່ຕີນເນາະ ສີ່ຕີນຄືກັນ ອັນນັ້ນສີ່ຕີນຂັບເຄື່ອນ ອັນນີ້ສີ່ຕີນ ອັນສີ່ຕີນເພິ່ນເອີ້ນວ່າເລີ ໂຕນີ້ມີຫົວໃຈ ຫາຍໃຈໄດ້ໂຕນີ້ ໂຕນັ້ນກໍຫາຍໃຈໄດ້ ຄົນລະແບບກັນທຸກຄົນນະ. ປາດຕິໂທ ລົດລາງຍານພາຫະນະ ເພິ່ນໄປເພິ່ນມານີ້ແບບວ່າ ຖ້າໃຜຂັບລົດບໍ່ເປັນນີ້ໂສລະວົນເນາະ ໂສລະວົນເລີຍພໍ່ແມ່ພີ່ນ້ອງ. ບ້ານເພິ່ນນີ້ຊິມາທຽບກັບແບບທາງຂີ້ຫີນແຮ່ບ້ານເຮົານີ້ບໍ່ໄດ້ແລ້ວ ບໍ່ໄດ້ມີແລ້ວທາງຂີ້ຫີນແຮ່ ມີແຕ່ທາງອັນປູຢາງງາມໆແບບນັ້ນແຫຼະເນາະ. ທາງປູຢາງງາມໆແບບນັ້ນເລີຍ ຢູ່ປະເທດເພິ່ນນະ ຫາເບິ່ງຍາກເດີ ອັນທາງທີ່ວ່າມັນເປັນຂີ້ດິນແດງຫັ້ນ ຫາເກືອບບໍ່ເຫັນເພິ່ນກໍວ່າໄດ້ເນາະ. ມັນບໍ່ແມ່ນວ່າທາງອອກໄຮ່ອອກນາ ແບບຊອກຫຼີກໝູ່ອີ່ຫຼີດອກນະ. ແຕ່ວ່າຂະໜາດທາງອອກນາບ້ານເພິ່ນຊື່ໆນີ້ ໂອ້ຍ ປູຢາງພຸ້ນເດີເນາະ ລາດຄອນກຣີດພຸ້ນເດີ. ກໍຈະເອີ້ນວ່າຄວາມແຕກຕ່າງເນາະ ລະຫວ່າງອັນທາງໄປໄຮ່ໄປນາ ກັບທາງເມືອບ້ານ ກັບທາງອັນບ້ານເຮົາຫັ້ນນະ ມັນກໍຊິແຕກຕ່າງກັນໄປຫຼາຍຢ່າງແຫຼະ FC ເອີຍເນາະ. ກໍຄືເຮົາໄດ້ເຫັນໃນວິດີໂອນັ້ນແຫຼະ ກໍຢ່າຟ້າວວ່າ ຢ່າຟ້າວດ່າກັນເດີ. ເອົາມາຮັບມາຕ້ອນ ເອົາມາໃຫ້ໄດ້ເບິ່ງ ເອົາມາໃຫ້ໄດ້ເຫັນນຳກັນເນາະ. ບາງທີກະ ບ່າວຫວ່າງຫັ້ນບໍ່ເຄີຍໄປຢູ່ທຸກຄົນ ແຕ່ວ່າບ່າວຫວ່າງຫັ້ນມັກຫາເອົາວິດີໂອມາໃຫ້ເບິ່ງ ຢາກໃຫ້ໄດ້ເຫັນວ່າ ໂຕເມືອງເພິ່ນນີ້ເປັນແນວນີ້ເນາະ ຢູ່ກັບໂຕກຸງເທບເປັນຈັ່ງຊີ້ຫັ້ນນະ. ສ່ວນຫຼາຍບ້ານນອກເຮົາຄືບ່າວຫວ່າງນີ້ກະໄດ້ເຫັນແຕ່ງົວແຕ່ຄວາຍ ມື້ນັ້ນກະຍ່າງຕາມກົ້ນມັນເນາະ ຍ່າງກ່ອນມັນບໍ່ໄດ້ເດ້ ມັນບໍ່ໄປນຳເດ້ທຸກຄົນ ກໍເລີຍຕ້ອງໄດ້ຍ່າງຕາມຫຼັງມັນນະ. ເຫັນແລ້ວກໍດີມົກດີໃຈເນາະພີ່ນ້ອງເນາະ. ການນຳສະເໜີຂອງບ່າວຫວ່າງຖືວ່າມັນບໍ່ຈົບບໍ່ງາມ ຖືວ່າຜິດພາດ ກໍຂໍໂທດຂໍອະໄພ FC ເດີເນາະ. ວິດີໂອໜ້າພຸ້ນແຫຼະ ບ່າວຫວ່າງຈັ່ງຊິເອົາມາຝາກມາຕ້ອນອີກເທື່ອໜຶ່ງເນາະ ຄືວ່າຈະພາໄປທ່ຽວຢູ່ໃສ ພາໄປເບິ່ງອີ່ຫຍັງເນາະ ໃຜຮູ້ຈັກແດ່ໂຕນີ້ຫັ້ນນະ ກໍຄອມເມັນມາໄດ້ເນາະ ຄອມເມັນເພື່ອເປັນແນວທາງບອກບ່າວຫວ່າງວ່າ ບ່າວຫວ່າງຢູ່ຈັງຫວັດນີ້ໂຕນີ້ເນາະ ເປັນສິ່ງທີ່ສວຍງາມ ແລະ ເປັນປະຫວັດສາດບໍ ຫຼືວ່າເປັນອີ່ຫຍັງເນາະ ກໍວ່າມາໄດ້ ໃຜທີ່ມີຄວາມຮູ້ຫັ້ນນະ ເພື່ອຈະບອກໃຫ້ບ່າວຫວ່າງເນາະ ໄດ້ຮູ້ຈັກ ແລ້ວກະເພື່ອຈະໄດ້ເອົາມາເລົ່າສູ່ FC ຟັງວ່າ ຮ້ານນີ້ກໍມີການກິນດື່ມ ໃຜທີ່ມັກກິນດື່ມຫັ້ນນະ ແບບຄ້າຍໆຄືຢູ່ປະເທດໄທເລີຍແຫຼະ ຮ້ານທີ່ຢູ່ຕາມແຄມທາງເນາະ ຂາຍອາຫົງອາຫານ ຂາຍເຫຼົ້າ ຂາຍເບເນາະ. ແລ້ວກໍມີແຂກທີ່ເພິ່ນມາທ່ຽວມາຊົມເນາະ ຫຼາຍພໍ່ແມ່ພີ່ນ້ອງ ຫຼາຍສົມຄວນເນາະ ຫຼາຍຈົນແບບວ່ານັບບໍ່ໄດ້ເນາະ ເປັນຮ້ອຍເປັນພັນຊີວິດພຸ້ນແຫຼະ ອັນເພິ່ນມາທ່ຽວຫັ້ນນະ. ຫາໄດ້ຍາກເດ້ພໍ່ແມ່ພີ່ນ້ອງເອີຍ ຫາໄດ້ຍາກຫຼາຍຫຼາຍເນາະ ຄົນບ້ານນອກຄອກນາຄືເຮົາ ເພື່ອຊິໄດ້ໄປທ່ຽວໄປເຫັນ ແລ້ວກະໄປເຫັນຄັ້ງແລກກໍເປັນບຸນຕາພຸ້ນແຫຼະພໍ່ແມ່ພີ່ນ້ອງເນາະ. ຄືຂ້ອຍໄປທະເລຫັ້ນນະ ໄປທະເລຄັ້ງແລກ ຮ້າຍເອົານ້ຳທະເລມານຳແດ່ ຄວາມວ່າບ້ານນອກພໍ່ແມ່ພີ່ນ້ອງ. ເອົ້າ ວິດີໂອໜ້າເດີພີ່ນ້ອງເດີ ຈະມາພໍ້ກັນໃໝ່. ທີ່ນີ້ຄືປະເທດໄທພໍ່ແມ່ພີ່ນ້ອງ. ຂອບພະຄຸນ FC ທຸກຄົນທີ່ຮັບຊົມ ແລະ ຕິດຕາມເບິ່ງບ່າວຫວ່າງ ຢູທູບເນາະ. ວິດີໂອໜ້າພໍ້ກັນໃໝ່. ຄລິບນີ້ຂໍກ່າວຄຳວ່າ ສະຫວັດດີຄັບ.